ໂອ້ ສະບາຍດີ ສະບາຍດີ. ເອົ້າ ພີ່ນ້ອງເອີຍ ບ່າວແກ້ວເພິ່ນກໍຊິຮື້ຕາໜ່າງ ໂດຍ ອອກກ່ອນເນາະ. ໂດຍ. ກໍຊິຂຸດຕົງໆໄປພຸ້ນເນາະ. ໂດຍ. ຕັ້ງຂຶ້ນກໍດູ ຕັ້ງຂຶ້ນກໍໄດ້. ຢູ່ທີ່ເຮືອນອ້າຍແກ້ວເນາະ. ໂອ້ ຜັກຕິວໂຕນີ້ ຕົ້ນຕິວພີ່ນ້ອງເອີຍເນາະ. ເບິ່ງນີ້ ເກາະນີ້ ເກາະ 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 ນອກໄວ້ ຈະຍໍມາກອງໄວ້ນີ້ກໍໄດ້. ໂດຍ. ນີ້ກອງນີ້ກໍຂຸດຕໍ່ໄປເລີຍ ເໜັງພຽກເລີຍເດີ. ໂດຍ. ໂຍນໄປໄວ້ພຸ້ນກໍໄດ້. ຂຸດຕໍ່ໄປແລ້ວເຮົາກໍອັນນັ້ນຄືເກົ່າ. ໄປເລີຍ. ນັ້ນແຫຼະ. ລະເໜັງພຽກໄປພຸ້ນ ຫາເຊືອກມາເໜັງພຽກ. ຫຼືເຮົາຊິຂຸດທາງພຸ້ນກ່ອນ? ຂຸມໃຫຍ່ຢູ່ເນາະ ໜ້ອຍກັນເນາະ. ແມ່ນຫຍັງລູກ? ມື້ອື່ນມານີ້ ສົງໄສບ່າວສັນຍາຊິເຮັດຄອກໄກ່ຢູ່ນີ້ເນາະ. ໂດຍ. ແມ່ນໝ່ອງນີ້ບໍ່? ຢູ່ໂນນນີ້ແຫຼະ ກໍພໍດີໂນນນີ້ ປອຍພາດນີ້. ຮະ? ດຶງ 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 ດຶງ. ເອົ້າ ຄັນມັນແໜ້ນແລ້ວກໍເຊົາ. ພີ່ນ້ອງເນາະ ຫຼັງຈາກທີ່ວ່າ ໄດ້ຕົກລົງກັນຊື້ຂາຍທີ່ດິນແລ້ວເນາະ ອ້າຍແກ້ວ. ໂດຍ. ອ້າຍແກ້ວກໍໄດ້ຂະຫຍັນອີກແລ້ວ ພີ່ນ້ອງເອີຍ ມ້າງຮົ້ວເນາະ. ໂດຍ. ມ້າງຮົ້ວ ແລ້ວຊິຂຸດໄປຕໍ່ພຸ້ນເລີຍແມ່ນບໍ່? ໂດຍ. ເອົ້າ ໂອເຄ ສະບາຍດີເດີ. ໂດຍ ສະບາຍດີ ສະບາຍດີ. ເອົ້າ ພີ່ນ້ອງເອີຍ ບ່າວແກ້ວເພິ່ນກໍຊິຮື້ຕາໜ່າງ ໂດຍ ອອກກ່ອນເນາະ. ໂດຍ. ກໍຊິຂຸດຕົງໆໄປພຸ້ນເນາະ. ໂດຍ. ຕັ້ງຂຶ້ນກໍດູ ຕັ້ງຂຶ້ນກໍໄດ້. ມ້ວນໆໄປຊັ້ນ. ໂອ້ ນີ້ ເມັດຝົນພີ່ນ້ອງເອີຍ. ວ່າຊິຮື້ແຕ່ເຊົ້າ ແຕ່ຝົນຕົກ ເລີຍບໍ່ໄດ້ຮື້. ໂອ້ ຝົນຕົກ ແລ້ວຝົນມັນເຊົາແລ້ວ ຕອນເຢັນເຮົາກໍຮື້. ແມ່ນ ເນາະ ບັນຍາກາດຕອນແລງໆ ພີ່ນ້ອງເອີຍ ບຸນຕາເວັນກຳລັງຊິຕົກດິນ. ຢູ່ທີ່ເຮືອນອ້າຍແກ້ວເນາະ. ໂອ້ ຜັກຕິວໂຕນີ້ ຕົ້ນຕິວພີ່ນ້ອງເອີຍເນາະ. ເບິ່ງນີ້ ເກາະນີ້ ເກາະ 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 ນອກໄວ້ ຈະຍໍມາກອງໄວ້ນີ້ກໍໄດ້. ໂດຍ. ນີ້ກອງນີ້ກໍຂຸດຕໍ່ໄປເລີຍ ເໜັງພຽກເລີຍເດີ. ໂດຍ. ເອົາໄປທາງ ໂຍນໄປໄວ້ພຸ້ນກໍໄດ້ ຂຸດຕໍ່ໄປແລ້ວເຮົາກໍອັນນັ້ນຄືເກົ່າ. ໄປເລີຍ. ນັ້ນແຫຼະ. ລະເໜັງພຽກໄປພຸ້ນ ຫາເຊືອກມາເໜັງພຽກ. ຫຼືເຮົາຊິຂຸດທາງພຸ້ນກ່ອນ? ຂຸດທາງພຸ້ນກ່ອນກໍໄດ້ ເອົາ. ໂດຍ. ແລ້ວຈັ່ງມາຂຸດຕົວນີ້ ແລ້ວກໍຖອນຫຼັກໄປໃສ່ເນາະ. ໂດຍ. ອໍ ຫຼັກຮົ້ວກັບຫຼັກແກ່ນນີ້ພີ່ນ້ອງເອີຍ ສູງຫຼັກກະໃຊ້ໄດ້. ໂອ້ ແຕ່ດິນອັນນີ້ນີ້ສູງອີ່ຫຼີພີ່ນ້ອງເອີຍ ຖ້າຖົມກໍເບິດຫຼາຍລົດຄືເກົ່າເດ້ນີ້ ພີ່ນ້ອງເອີຍ. ສະອາດສະອ້າງເລີຍບາດນີ້ພີ່ນ້ອງເອີຍ ໂຮງນ້ຳບາດານນີ້ ແໜ້ນເປັນແໜ້ນຖົມເສົາແລ້ວພີ່ນ້ອງ. ອໍ ບໍ່ເຜື່ອນເລີຍບາດນີ້ ດິນປູນແຫ້ງແລ້ວເນາະ. ໂດຍ. ປູນແຫ້ງແລ້ວບໍ່ມີເຜື່ອນບາດນີ້ເນາະ. ໂອ້ ເອົາ ແກະຕົວນີ້ອອກ ຂຸດຕໍ່ເລີຍ ເໜັງພຽກເດີ. ໂດຍ. ມື້ນີ້ກໍມາເບິ່ງອ້າຍແກ້ວພີ່ນ້ອງເອີຍ ເພິ່ນດີໃຈໄດ້ດິນໃໝ່. ໂດຍ. ເພິ່ນກໍຊິຂຸດອອກໄປເລີຍພີ່ນ້ອງເອີຍ. ດຶງເອົາໄວ້ໄປເລີຍ ແລ້ວກໍເດັ່ງເຜຍຂຸດຫຼັກເລີຍ. ໂດຍ. ກົກນີ້ຫວາ? ເອີ ນັ້ນແຫຼະ ນີ້ຜູກໃສ່ຕະປູກໍໄດ້ ເກາະໃສ່ຕະປູເດ້. ເອີ ໜິງໄວ້ໂລດ ເອີ ໄປໃສ່ຫຼັກ. ເອົາ ເຈົ້າເລັ່ງໃຫ້ແລ້ວ ມັນໄດ້ບໍ່? ໄປທາງໃດລະ ຕົງຫຼືບໍ່ຕົງ? ຕົງຢູ່ດອກ ຄັນໄດ້ຫາຫຼັກ. ເອົາຊັ້ນບໍ່? ທາງພີ້ມາກັບຜູ້ ເອົາ ເຈົ້າໄປເລັ່ງຢູ່ພຸ້ນເດີ. ເອີ ດຶງເຮົາພີ້ແຫຼະ ຖືກຕ້ອງແຫຼະ ເອີ ປະມານນັ້ນແຫຼະ. ແຕ່ວ່ານະ ເອີ ຖືກຕ້ອງ ຢູ່ພຸ້ນພຸ້ນ. ບໍ່ໄດ້ ພີ້ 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 ດຶງເອົາພີ້ ເອີ ປະມານນີ້ແຫຼະ. ເອີ ປະມານນັ້ນແຫຼະ ບອກເລີຍ ພຸ້ນເລີຍ. ເອົາ ເຈົ້າເບິ່ງນຳກັນເດີ. ເອີ ນັ້ນແຫຼະ ຂຸດເລີຍ ຂຸດເລີຍ. ນີ້ເນາະ. ໂອເຄ ເປະເວີເລີຍ. ເລີ່ມລົງມືຂຸດພີ່ນ້ອງເອີຍ. ພັງກ່ອນ. ໂອ້ ຫຼັກຮົ້ວນີ້ບໍ່ພໍເດ້ເນາະ. ໂດຍ. ຕາໜ່າງກໍບໍ່ພໍພີ່ນ້ອງເອີຍ ບາດນີ້ຊິເຮັດຈັ່ງໃດບາດນີ້ແກ້ວ? ເອີ ນັ້ນແຫຼະ. ແມ່ນ ຄືບຽວໆມັນເຮັດ. ເອີ ແລ້ວແຕ່ສາຍຕາ. ໂອ້ ອັນນັ້ນແຫຼະ ຄືກິນນີ້ແຫຼະ. ໂອເຄ ໄດ້ ໄດ້. ພີ່ນ້ອງເອີຍ ຊິເບິ່ງເພິ່ນຂຸດຕໍ່ໄປ. ເອົາ ພີ່ນ້ອງເອີຍ ອ້າຍແກ້ວກໍລົງມືຂຸດຫຼັກແລ້ວເນາະ. ໂອ້ ອານິວ ສະບາຍດີເລັວ. ສະບາຍດີລູກ ເຮັດໄດ້. ສະບາຍດີລູກ. ສະບາຍດີລູກ. ເອີ ສະບາຍດີ ສະບາຍດີ. ເອີ ພີ່ນ້ອງເອີຍ ນີ້ບາດນີ້ ອັນນີ້ມັນຂ້ອຍຕິດໄວ້ໄປດູ. ອານິວ ອານິວນອນແລ້ວບໍ່? ນີ້ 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 ນີ້. ເອີ ເອົາ ຂຸດ ເອົາຜົວເຮົາຫຍັງ ລູກ ຢ່າ. ໂທ້ ກວ້າງເຕີບເດ້ດິນເນາະ. ເບິ່ງ ບາດນີ້ ຕົວໜ້າ 14 ເຮີ້ຍ 12 ແມັດບໍ່ ຫຼື 14 ແມັດ? ນີ້ ຕົວນີ້ນີ້ 15 ເນາະ. ມາ ດຽວມາ ສຽມລູກມາ ມາ ມາ ມາລູກມາ. ຂຸດໄວຢູ່ເນາະ ມັນກະຢາກອ່ອນນັ້ນແຫຼະ ເພາະວ່າມັນຝົນຕົກໃສ່. ມາລູກມາ ພໍ່ຂຸດ ມາ ຂ້ອຍຊິຂຸດໃຫ້ມັນແລ້ວກ່ອນ. ພີ່ນ້ອງເອີຍ ມື້ນີ້ທ້ອງຟ້າແຈ່ມໃສດີພີ່ນ້ອງເອີຍ ຫຼັງຈາກຝົນຕົກໄປໃໝ່ໆເນາະ. ອໍ ສຽງຂຽດຈິກພີ່ນ້ອງເອີຍ ຮ້ອງເສຍງຈັກໆ ບັນຍາກາດຍາມຄ່ຳໆ ພີ່ນ້ອງເອີຍ. ຢູ່ບ້ານອ້າຍແກ້ວຄືເກົ່າພີ່ນ້ອງ. ຮະ ເອີ ປູກໂລດ ຄັນໄດ້ປູກອ້ອມໆເຕົາໃຫ້ມັນມີຝຸ່ນ ບັກພິກເດີ. ຮະ ຢ້ານວ່າຢາກເຮັດເຕົາ. ມັນບໍ່ມີພື້ນເນາະ. ບໍ່ ຖ້າເຮົາບໍ່ໄດ້ຖົມ ບໍ່ຕ້ອງທຸບ ວ່າມາ. ເອີ ເອົາໄວ້ເຜົາຖ່ານກໍໄດ້. ເອີ ເດ້ ວ່າເຜົາຖ່ານ ຄວາມອ້າຍແກ້ວອະ. ສົດວ່າເຮົາບໍ່ໄດ້ເຕັມກໍບໍ່ເປັນຫຍັງ. ເອີ ເຜົາໄປໂລດ. ເຮົາລອງເບິ່ງ. ກ້າເບ້ຍໝາກມ່ວງໄວ້ເດີ ແຖວນັ້ນເດີ ໝາກມ່ວງກິນໄວ້. ໂດຍ ຈະໄປກ້າໄວ້ ກ້າໄວ້ໃສ່ກະປ໋ອງໄວ້ເດີ. ໂດຍ. ເອີ ປູກໂລດ. ເອີ ໝາກຫຸ່ງປູກໄດ້ໃນໂພນນັ້ນ. ເອົາເບ້ຍໝາກຫຸ່ງມາ ຈັດໄປເລີຍບາດນີ້. ຜັກຊິປູກ ຜັກຊິຂຶ້ນໄປເອົາເບ້ຍຜັກນຳແມ່ ອີຫຍັງ ແມ່ຫຍັງເກາະ ແມ່ອັນນີ້ບໍ? ນີ້ ເພິ່ນບອກວ່າຂຶ້ນມາເອົາເດີ ຂ້ອຍວ່າດຽວໃຫ້ເຂົາຕົ້ມອັນນີ້ກ່ອນ ຂ້ອຍຈຶ່ງຊິຂຶ້ນໄປເອົາ. ຄຸ້ມໃຫຍ່ຢູ່ເນາະ ນ້ອຍກັນເນາະ. ແມ່ນຫຍັງລູກ? ມື້ອື່ນມານີ້ ສົງໄສບ່າວສັນຍາຊິເຮັດຄອກໄກ່ຢູ່ນີ້ແຫຼະເນາະ. ໂດຍ. ແມ່ນໝ່ອງນີ້ບໍ? ຢູ່ໂນນນີ້ແຫຼະ ກໍພໍດີໂນນນີ້ ຢ້ານນ້ຳຖ້ວມອັນນັ້ນເນາະ ຢ້ານເຂົາຖົມທາງນັ້ນເນາະ. ຕົວນີ້ມັນຍັງເປັນຮ່ອງນ້ຳເນາະນີ້ ເຮົາຕ້ອງຂຸດເວັ້ນອອກໄວ້ພຸ້ນເນາະ. ໂດຍ. ນີ້ ເອົາຈົກຂຸດ ຂຸດປານນີ້ ບໍ່ໃຫ້ນ້ຳຜ່ານໄປນີ້ ມັນຊິເປັນໂຊກໄປເລື້ອຍໆ. ແມ່ນແລ້ວເດ້ວ່າດິນທາງນັ້ນເນາະ ແຈບແລ້ວເນາະ ດິນເຮົາຖົມເນາະ. ແຈບແລ້ວ. ມາລູກ ແມ່ຊິຂຸດລູກ ຢື້ອັນນີ້ນີ້ ເຮົາຊິຂຸດມັນເຫຼັ້ນແລ້ວບັດນີ້. ບໍ່ໄດ້ເອົາໄມ້ແທກໄດ໋ ເຈັບເລິກປານໃດ ຕົວນັ້ນ 40 ເຊັນ. ຂອງເກົ່າ ເບິ່ງລູກເບິ່ງ ຕໍ່ເລີຍພີ່ນ້ອງເອີຍ ເບິ່ງອ້າຍແກ້ວຂຸດໄປເລື້ອຍໆເນາະ. ເບິ່ງລູກເບິ່ງ ນີ້. ເອົາ ພີ່ນ້ອງເອີຍ ບາດນີ້ກໍໄດ້ ມາເບິ່ງອ້າຍແກ້ວເຮັດຕໍ່ເລີຍ. ໂອ້ ເສຍດາຍຫຼັກບໍ່ພໍເນາະ. ໂດຍ. ຂຸດຕໍ່ໆໄປພີ້ລະເນາະ. ໂດຍ. ພີ່ນ້ອງເອີຍ ເຊິ່ງຫຼັງເຕົາໄປພີ້ ກໍຖືວ່າໄດ້ກວ້າງເຕີບແລ້ວນີ້. ແລ້ວກໍໄປຮື້ຫຼັກຕົວນັ້ນມາໃສ່ເນາະ. ໂດຍ. ຕາໜ່າງກໍບໍ່ພໍແລ້ວນີ້ເນາະ. ໂດຍ. ຄືວ່າຕາໜ່າງເຈົ້າເຫຼືອມ້ວນໜຶ່ງແມ່ນບໍ່? ອັນນີ້ເຫຼືອນິດໜຶ່ງ. ໂດຍ. ໂດຍ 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 ໂດຍ. ຕໍ່ລົງມານີ້ອີກພີ່ນ້ອງເອີຍ ນີ້ ມັນຈະເໜັງເຊືອກລົງມາພີ້ອີກເນາະ. ໂອ້ຍ ແຕ່ວ່າຫຼັກບໍ່ພໍພີ່ນ້ອງເອີຍ ຈັກຊິເຮັດຈັ່ງໃດຕໍ່ບາດນີ້ ກັບຕາໜ່າງ ກໍໜ້າຈະໄດ້ຢູ່ປະມານຈັກມ້ວນໜຶ່ງພີ່ນ້ອງເອີຍ ມ້ວນໜຶ່ງຫຼືສອງມ້ວນນັ້ນແຫຼະ. ຂ້າງລະ 10 ຂ້າງໜຶ່ງ ສອງມ້ວນໜ້າຈະພໍນະ. ມ້ວນໜຶ່ງນີ້ພໍບໍ່? ສອງມ້ວນເນາະ. ສອງມ້ວນ. ໂອ້ ໂດຍ ໜ້າຈະສອງມ້ວນ ສອງມ້ວນອາດຊິເຫຼືອແດ່ ເຫຼືອແດ່ໜ້ອຍໜຶ່ງເນາະ. ໂດຍ. ໂອ້ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດບາດນີ້ ທາງວາລາກໍບໍ່ມີງົບ ບໍ່ມີງົບພີ່ນ້ອງເອີຍເນາະ. ນີ້ກໍເປັນບັນຍາກາດຍາມຄ່ຳໆ ພີ່ນ້ອງເອີຍ. ຄ່ຳແລ້ວ. ໂອ້ ໄມ້ແປ້ນ. ຕັດພາບມາທີ່ຢູ່ຍາຍວັນພີ່ນ້ອງເອີຍ ເພິ່ນກຳລັງປັດກວາດເຮືອນຊານພີ່ນ້ອງ ຍາມຄ່ຳໆ. ອັນນ່າ ວ່າງໆ ເອົານ້ຳມາຖົມໃສ່ເດີ ດິນອັນນີ້ເດີ. ຕັກໃສ່ຄຸມາສາດໃສ່ເດີ ເດັກນ້ອຍມັນຫຼິ້ນເປັນບຸ້ງໝົດເລີຍ. ເດ້ ດິນບ່ອນເຈົ້າເອົາຫັ້ນແຫຼະ ມາຖິ້ມໃສ່ເດີ. ພີ່ນ້ອງເອີຍ ບັນຍາກາດຍາມຄ່ຳໆ ຢູ່ທາງບ້ານອ້າຍແກ້ວ ພີ່ນ້ອງເອີຍ. ກ້ວກໍລົມ ຖົມຫຼັກແລກເບິດແຫຼະ. ຊາວບ້ານເພິ່ນກໍມາແຕ່ນາພີ່ນ້ອງເອີຍນະ. ແລ້ວມັນເປັນເລື່ອງກວດວະ ຮະ? ຫຼັກສົ້ນມັນນີ້ຕ້ອງເອົາອັນນັ້ນໃດ ຮະ? ເອົາເລິກໆເດ້ ຕາມຫຼັກ. ບໍ່ ກໍສ່ຳເກົ່າເດ້ ບໍ່? ແມ່ນ ເພາະມັນຊິບໍ່ເອນເດ້ ຖ້າເຮົາໃສ່ຫຼັກໆ ເລິກໆເລີຍ. ຮະ? ໃສ່ເລິກໆແລ້ວມັນບໍ່ເອນເລີຍ. ເບິ່ງດູກ່ອນ ຖອດໃໝ່ດູ ຢູ່ແນວໃດ? ເລິກຢູ່ວ່າຊະ ຄິດວ່າເລິກແລ້ວກໍເຊົາ. ມັນຕ້ອງລົງລະດັບພີ້ ມາ ດຽວ ລົງໃໝ່. ຈ້ະ ນີ້ລູກນີ້ ອອກກ່ອນ ອອກກ່ອນ ອອກລູກ ອອກ. ພໍເຮັດກ່ອນ ເບິ່ງ ເຮີ້ຍ. ປະມານນີ້ເນາະ. ນັ້ນແຫຼະ ສ່ວນມັນ ຂອງເກົ່າເດ້. ຮະ? ເອົາ ນີ້ ປີນແລ້ວບາດນີ້ ຊິປີນຂຶ້ນບໍ່? ເອົາ ຍົກ ເຕັມເລີຍ ຍັງອີກ ຍົກ ຍົກຂຶ້ນ ເອົາ ບໍ່ ຄືບໍ່ຂຸດດິນອອກ? ເອົາ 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 ລູກກະສອຍບາດນີ້. ເອົາ ດຶງ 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 ດຶງ. ເອົາ ຄັນມັນແໜ້ນແລ້ວກໍເຊົາ. ເອົາ ໂອ້ໂຫ ລະວັງ ລະວັງ ລະວັງ. ໂອ້ຍ ໂອ້ຍ ອັນນີ້ ເຮີ້ຍ ເຮີ້ຍ. ເປັນຫຍັງອີກ ຈັ່ງດຶງອອກ? ມັນຕື້ນໂພດນີ້ ນີ້ ໄປຂຸດເລິກໆກ່ອນຈັ່ງໃສ່ ເພາະວ່າເສົາສົ້ນມັນຕ້ອງໃສ່ຊິເລິກເດ້. ໂອ້ຍ ໃສ່ຕື້ນໂພດ ເສົາເລິກ. ແລ້ວທາງນີ້ເອົາເລິກໆໂລດ. ສົ້ນມັນຕ້ອງເອົາເລິກເດ້ ຕາມຫຼັກນະ ມັນຕ້ອງລົ້ມນະ ຖ້າບໍ່ເອົາເລິກນະ. ລົມພັດກໍໄປແລ້ວແຫຼະ. ອີຫຍັງ ມີຄົນກວນແລ້ວເນາະ ມັນຕື່ນຂຶ້ນມາ. ມະເຂືອບໍ່ເກີດ. ຮະ? ເດມະເຂືອນີ້ຈະບໍ່ອອກ ທີ່ພັກ ຈ້ະ ທາງຕູນເຕັມເລີຍ ໃນທີ່ເຂົາ ມັນອອກສູງໆ ໄປຫາເປັດ ເປັດ ເປັດໄວ້ ເຕັມສວນ ມັນເກີດ ໄປຜັກຕູນນີ້ແຫຼະ ສຳຄັນ ໃສ່ເຂົ້າ. ພໍບໍ່? ພໍແຫຼະ ຄັນມັນເລິກ ຄັນໄດ້ສ່ຳໜຶ່ງກໍພໍແລ້ວ. ວັດ ເອົາໄມ້ວັດເບິ່ງດູຫາ ເອົາດ້າມສຽມມາວັດເບິ່ງ ມັນຊິໄດ້ບໍ່? ໂອ້ ເອົາຕະລັບເບັດດ້ວຍ ນີ້ມາວັດໃສ່ດູນີ້ ນີ້ມາວັດ ວັດໃສ່ເສົາ ຮະ ຍັງຕື້ນຢູ່ໃດ໋ ນີ້ ລົງອີກໜ້ອຍໜຶ່ງ ລົງອີກ ລົງອີກໜ້ອຍໜຶ່ງ. ຖ້າມັນຕື້ນແລ້ວມັນໂອນເອນ ໂອນເອນ ໃສ່ຕາໜ່າງມັນກໍລົ້ມເລີຍ. ເສົານີ້ເປັນຫຼັກເນາະ. ຕັດເຮັດຫຍັງ? ເອົາໄວ້ນັ້ນແຫຼະ. ໂອເຄບໍ່? ຂຸດອີກບໍ່? ເອົານີ້ໜ້ອຍໜຶ່ງ ມັນຈັ່ງແຂງແໜ້ນເລີຍ. ໄປແບ່ງເຂົ້າໄປລູກ ແມ່ຊິໄປຈ່າຍເຂົ້າ. ອັນນີ້ຊິໄປຫຼິ້ນໃນກຸ່ມ ລົງແລ້ວເດີ ລົງແລ້ວ ນີ້ລົງກຸ່ມນີ້ ລົງແລ້ວ ພໍດີເລີຍກະອັນນີ້ ຕົ້ນຕີນນີ້ ເປື່ອຍໝົດ ບໍ່ໄດ້ໄປຊື້ຢາມາໃສ່. ບາດນີ້ຂຸດຂ້າງນີ້ອອກເດີນີ້ ຂ້າງທາງເກົ່າພີ້. ທາງນີ້ບໍ່? ເອີ ເອົາລົງໄປຫຍັງຂຸມນະ? ຫຶ? ບໍ່ຫັ້ນຂຶ້ນບໍ່ໄດ້ ລົງໄປແລ້ວກະ ຫຶ? ລົງໄປຫຍັງຂຸມ? ໂອ້ຍ ບາດນີ້ເນາະ ເອີ ໂອເຄແລ້ວບາດນີ້ ຖົມໄດ້ເລີຍບາດນີ້ ແໜ້ນຢູ່ດອກບາດນີ້ເນາະ. ແໜ້ນແຫຼະ ຂີ້ດິນມັນແຂງຢູ່ນີ້ ມັນແໜ້ນ ເນາະ ປຶບ ອັນນັ້ນບໍ່ຕ້ອງແທກ ມາ. ໄປ ສອງບົວ ມາເພິ່ນໄປຫາ ເອົ້າ ມາພີ້ລະ. ໂອ້ ໂອເຄບາດນີ້ ຄືຊິເລິກແດ່ບາດນີ້ເນາະ ບາງຫັ້ນລຸງລິງລຸງລິງຢູ່ ກະແທກລົງອີກ. ທອມ ໄປຊ້ອມໂທລະສັບ ຮະ ໄປຊ້ອມໂທລະສັບ ໄປຫາ ໄປ ຈັກມັນຢ້ານ ມັນນອນລະເມີ. ນັ້ນນະ ໄປເອົາໄປນະ. ເອີ ແໜ້ນລະບາດ. ໂອເຄ ພີ່ນ້ອງເອີຍ ບັນຍາກາດກະຄ່ຳແລ້ວເນາະ. ບ່າວລັກກໍຊິໄດ້ຢຸດກ່ອນ ພີ່ນ້ອງເອີຍ ແຕ່ພຽງເທົ່ານີ້ເນາະ. ມື້ອື່ນຈັ່ງຊິມາຕິດຕາມເບິ່ງທາງອ້າຍແກ້ວຕໍ່ ພີ່ນ້ອງເອີຍ. ເອົາ ໂອເຄ ພໍ້ກັນໃໝ່ເນາະ. ໂດຍ ອ້າຍແກ້ວເອີຍ ຂໍກ່າວຄຳວ່າສະບາຍດີເດີ ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ. ໂອເຄ.